ສະບາຍດີ. ເຮົາເບິ່ງວິທີການຂຽນໂປຣແກຣມເນາະ, ໂປຣແກຣມເງິນກູ້. ຕົວຢ່າງວ່າ ເຮົາມີສະຖາບັນການເງິນຈຸລະພາກເນາະ ທີ່ບໍ່ຮັບເງິນຝາກ ສກຈບ ເນາະ ເປັນເງິນກີບ, ເຮົາຊິໄລ່ແນວໃດ ເວລາມີລູກຄ້າມາກູ້ເນາະ ກູ້ມາຢືມ, ເຮົາຊິຄິດໄລ່ດອກເບ້ຍແນວໃດເນາະ, ໄລຍະຊຳລະເຮົາແນວໃດແນວໃດຫັ້ນແຫຼະເນາະ. ເອົາ ເຮົາຊິມາຄ່ອຍໆຂຽນສູດໄປນຳກັນເນາະ, ວິທີຂຽນໃຫ້ມັນເປັນລະບົບເນາະ. ກໍຖືວ່າເປັນໂປຣແກຣມບັນຊີກໍແມ່ນລະ, ບັນຊີເງິນກູ້ເນາະ, ຂຽນເປັນໂປຣແກຣມໄວ້ເລີຍ Excel ເນາະ, Excel ເຮັດໄດ້ທຸກຢ່າງ. ສົມມຸດວ່າເຮົາຢາກລວມ, ສົມມຸດເຂົາກູ້ 5 ລ້ານ ດອກ 2 ໄລຍະ 10 ງວດເນາະ, 10 ງວດ 10 ເດືອນຫັ້ນແຫຼະ, ລາຍເດືອນເດ້ເນາະ, ມັນບອກຢູ່ນີ້ເນາະ, 10 ງວດກໍ 10 ເດືອນເນາະ. ແລ້ວຊິຊຳລະທັງໝົດນີ້ເທົ່າໃດ ຈົນຮອດ 10 ເດືອນນີ້ນະເນາະ. ເຮົາຊິມາຊອກເບິ່ງວ່າລວມວົງເງິນເຂົາຕ້ອງຊຳລະເຮົາຫັ້ນນະ ມັນຊິແມ່ນເທົ່າໃດເນາະ. ເອົາມາ ເຮົາຕ້ອງໃສ່ຟັງຊັນຂຽນເນາະ, ໃສ່ຟັງຊັນຂຽນເປັນສູດເນາະ ຫຼືວ່າເຮົາຊິຂຽນໃສ່ຟໍມູລາເລີຍກໍໄດ້ເນາະ, ຂຽນໃສ່ນີ້ເລີຍກໍໄດ້ເນາະ ເນາະ, ມັນກໍຊິຂຽນຢູ່ນີ້ແຫຼະ ແລ້ວຈຶ່ງກັອບໄປໃສ່ກໍໄດ້ເນາະ ຫຼືປຸບໄປໃສ່ກໍໄດ້ເນາະ, ຂຽນໄວ້ຢູ່ນີ້ແຫຼະ. ເຮົາກະລວມວົງເງິນຕ້ອງຊຳລະ ເຮົາກະເທົ່າກັບເນາະ, ເທົ່າກັບຫຍັງ? ວົງເງິນເຂົາກູ້ຢືມນີ້ເນາະ ບວກໃຫ້ ບວກໃຫ້ ບວກໃຫ້ຫຍັງ? ບວກໃຫ້ວົງເງິນທີ່ເຂົາກູ້ນີ້ແຫຼະເນາະ, ບວກໃຫ້ໂຕມັນອີກຄືເກົ່ານະ ແລ້ວມາຄູນໃຫ້ຫຍັງ? ຄູນໃຫ້ເປີເຊັນເນາະ ດອກເບ້ຍເນາະ, ຄູນເປີເຊັນ ແລ້ວກໍຄູນໃຫ້ໄລຍະຊຳລະເນາະ, ໄລຍະຈັກເດືອນຈັກປີເນາະ, ປີກໍມາໄລ່ເປັນເດືອນ ແລ້ວກໍຊຳລະເປັນເດືອນເດ້ເນາະ, ເປັນງວດເນາະ, ງວດໜຶ່ງເດືອນໜຶ່ງ ເຕີໄປເລີຍເນາະ. ຊຳລະທັງໝົດກໍຊິ 6 ລ້ານເນາະ. ເອົາ ກັອບປີສູດລົງມາເລີຍເນາະ, ຕຶບ ນີ້ລະ ຢືມເທົ່ານີ້ ໄລຍະຍາວເທົ່ານີ້ ແຮ່ງເສຍດອກຫຼາຍເນາະ. ແລ້ວກໍມາເບິ່ງເດ້ ຊຳລະຕົ້ນເທົ່າໃດຕໍ່ງວດເນາະ, ໃນງວດເນາະ ເຮົາຊິຊຳລະ ເຮົາຊິເກັບໄລ່ໃຫ້ເຂົາແນວໃດເນາະ, ກໍບໍ່ມີບັນຫາເນາະ ຕົວນີ້ເນາະ, ກໍຕີເທົ່າກັບຕົວນີ້ເນາະ ຕົ້ນເນາະ ກໍຫານໃຫ້ຈຳນວນງວດເນາະ, ກໍບໍ່ມີບັນຫາເນາະ. 10 ງວດ ງວດໜຶ່ງ 500,000 ສົມມຸດວ່າຊີ້ເນາະ, ຕົ້ນທຶນເນາະ, ອັນນີ້ຕົ້ນທຶນ 500,000 ເບິດນີ້ເນາະ, 20 ງວດ. ບັດນີ້ດອກເດ້ ດອກກໍບໍ່ມີບັນຫາເນາະ, ກໍຄູນອັດຕາດອກເບ້ຍໂລດແຫຼະເນາະ, ວົງເງິນກູ້ນີ້ເນາະ ເຂົາກູ້ເດ້ ຄູນໂລດແຫຼະດອກເບ້ຍເນາະ, ຄູນຕົວນີ້ເນາະ ເອັນເຕີໄປເລີຍເນາະ, ນີ້ 100,000 ກີບເນາະ. 100,000 ກີບ ລວມໃນງວດເດ້ ເຂົາຕ້ອງຊຳລະເຮົາເນາະ, ເຮົາກໍເອົາຕົ້ນບວກດອກເນາະ, ຕົ້ນບວກໃຫ້ດອກເບ້ຍເນາະ, ງ່າຍເນາະ ວິທີໄລ່ດອກເບ້ຍເງິນກູ້ເນາະ. ເຮົາໄດ້ແນວນີ້ເລີຍເດ້ ຊຳລະເນາະ, ດອກມັນກໍໄລ່ໃຫ້ເຮົາເນາະ ຫົກ ເຈັດ ແປດ ເກົ້າ 10 ເນາະ, ເພາະວ່າເງິນກູ້ 50 15 20 25 ເຮົາເຮັດໄລຍະເນາະ, ມັນຂຶ້ນກັບໄລຍະເນາະ, ໄລຍະຍາວເທົ່າໃດ. ຄັນເຮົາປ່ຽນຕົວນີ້ຢູ່ 20 ເດືອນ ຕົ້ນກັບດອກມັນ ດອກຕົ້ນມັນຊິສູງເນາະ, ດອກເບ້ຍມັນຕ້ອງຟິກຄືເກົ່າຢູ່ແລ້ວເນາະ. ຖ້າເຮົາປັບຕົວນີ້ເປັນ 20 ເດືອນ 25 ເດືອນ 25 ເດືອນເນາະ, ຕົວຢ່າງເຮົາເນາະ ເຫັນບໍ່ ຕົ້ນເດືອນລະລ້ານເນາະ, ມັນຊິໄລ່ໃຫ້ເຮົາເນາະ, ແລະ ຈຳນວນເງິນທີ່ເຮົາຕ້ອງຖອກຈາກ 50 ມັນເປັນ 37,500,000 ໄລຍະສັ້ນເຂົ້າເນາະ. ເຫັນວ່າເຂົາເຮັດດອກເບ້ຍເງິນກູ້ເງິນຫຍັງ ເຂົາຈຶ່ງເຮັດໄລຍະຍາວໃຫ້ເນາະ 3 ປີ 5 ປີ 50 ຄືເກົ່າເນາະ, ມັນກໍໄລ່ໃຫ້ເຮົາອອໂຕເມຕິກ. ໄລຍະຍາວແມ່ນຫຍັງ ເຂົາອາໄສກິນດອກນີ້ແຫຼະເນາະ, ດອກເຮົາມາໄລ່ ເຮົາມາເບິ່ງດ້ວຍຕາເປົ່າ ເຫັນບໍ່? ຍາວເທົ່າໃດແຮ່ງເສຍຫຼາຍ. ສັ້ນເທົ່າໃດເສຍໜ້ອຍ ແຕ່ຖອກຕົ້ນສູງເນາະ ນະ. ອັນນີ້ກໍແມ່ນວິທີການຄິດໄລ່ເນາະ ດອກເບ້ຍ ເຮັດໄດ້ແນວນີ້ເດ້ ເຮົາໄດ້ແນວນີ້ແຫຼະ. ມັນຕ້ອງມີຕາຕະລາງໃຫ້ເຂົາອີກເນາະ ເພື່ອຕິດຕາມເນາະ. ຕາຕະລາງເຮົາກໍຊິມາເຮັດຢູ່ນີ້ເນາະ ເຮັດໄວ້ແລ້ວເນາະ. ວິດີໂອໜ້າຍັງວ່າກັນເນາະ.